ສຳລັບອາກາດຮ້ອນໆແບບນີ້ນີ້ ຂ້ອຍຊິພາພວກເຈົ້າມາກິນກະແລັມ ກະແລັມທີ່ເພິ່ນຕັດແລະກະໂຮຍທັອບປິງແບບນີ້ເດີ້ ສາມາດໂຮຍແບບຈັດເຕັມເລີຍ ຢາກໃສ່ຫຍັງກະໃສ່ ໃສ່ໄປໂລດ ເພາະວ່າທັອບປິງເພິ່ນນີ້ໃຫ້ພວກເຮົາໃສ່ແບບຟຣີໆເລີຍເດີ້. ເລືອກໂລດ ມັກແບບໃດ ຢາກກິນແບບໃດ ຈັດໄປ. ແລະສຳລັບມື້ນີ້ນີ້ ຂ້ອຍກະຊິພາມາທີ່ຮ້ານ ຮ້ານທີ່ຢູ່ແຖວທາດດຳເດີ້ ຂີ່ມາແຖວເສັ້ນທາງອະນຸສາວະລີ ແລ້ວກະລ້ຽວມາທາງນີ້ແຫຼະ ກະຈະເຫັນແບບທາງໂຄ້ງນີ້ແຫຼະ ເຮົາກະຂີ່ມາແຖວທາດດຳເລີຍ. ຮ້ານເພິ່ນນີ້ຈະຢູ່ກົງກັນຂ້າມກັບເຝີທາດດຳເລີຍເດີ້ ເຝີແຊບທາດດຳ ແລ້ວກະຈະເຫັນຮ້ານເພິ່ນດອກ ຊື່ຮ້ານເກນກະແລັມຕັດ ແລະກະຕັກ. ກະໜ້າຈະພໍຮູ້ລະຕິວ່າຮ້ານເພິ່ນນີ້ຂາຍເປັນປະເພດກະແລັມທີ່ເພິ່ນຕັດເອົາ ແລະກະໂຕເປັນແບບຕັດນີ້ກະມີເດີ້. ສຳລັບທີ່ເຫັນຢູ່ນີ້ກະແມ່ນເພິ່ນກຳລັງເລືອກທັອບປິງໃສ່ແບບຫຼາຍໆເລີຍ. ນີ້ແຫຼະ ສາມາດເລືອກໃສ່ໄດ້ໂລດ ຢາກໃສ່ຫຍັງກະໃສ່. ອັນນີ້ກະຈະເປັນພວກນ້ອງໆນັກຮຽນເພິ່ນໄປຊື້ກະແລັມຫັ້ນແຫຼະ ເພາະວ່າເພິ່ນຊື້ເປັນແບບກັບ ກັບໂຕນີ້ນີ້ແມ່ນຫົກກ້ອນ. ສຳລັບລາຄາກະແລັມຂອງເພິ່ນນີ້ ເພິ່ນຈະມີເປັນແບບຈວຍ ແບບຈວຍໜຶ່ງກ້ອນ 10,000 ແບບຖ້ວຍນີ້ແມ່ນສອງກ້ອນ ສອງກ້ອນ 15,000 ສາມກ້ອນນີ້ 22,000 ສີ່ກ້ອນນີ້ແມ່ນ 30,000. ສາມາດເລືອກໄດ້ຫຼາຍລົດຊາດເລີຍ ເພາະວ່າກະແລັມຂອງທາງຮ້ານເພິ່ນນີ້ມີຫຼາຍອີ່ຫຼີ. ນອກຈາກແບບກ້ອນແລ້ວ ເພິ່ນກະຍັງມີເປັນແບບປະເພດແບບຕັດພ້ອມເດີ້. ສາມາດເລືອກລົດຊາດໄດ້ວ່າຢາກກິນລົດຊາດໃດນີ້ກະບອກເພິ່ນ ດຽວເພິ່ນເອົາມາຕັດໃຫ້. ນີ້ແຫຼະກະຄືກະແລັມຕັດ. ສຳລັບລາຄາກະແລັມຕັດນີ້ກະແມ່ນຈອກໜຶ່ງນີ້ແມ່ນ 10,000 ກີບຕໍ່ໄມ້. ນີ້ແຫຼະທີ່ເຫັນຢູ່ນີ້ແຫຼະແມ່ນກ້ອນໜຶ່ງ 10,000. ສຳລັບໃຜທີ່ຢາກຊື້ເປັນແທ່ງໃຫຍ່ໆນີ້ກະແມ່ນແທ່ງໜຶ່ງ 70,000 ກີບ. ເພິ່ນມີຫຼາຍລົດຊາດໃຫ້ເຮົາເລືອກເດີ້ ບໍ່ວ່າຈະເປັນລົດສະຕໍເບີຣີ ຫຼືວ່າໝາກພ້າວ ແລະກະຍັງມີອີກຫຼາຍຢ່າງ. ເຫັນບໍ່ ເມື່ອເພິ່ນຕັດແລ້ວ ບາດນີ້ເພິ່ນກະມາໃສ່ອັນນີ້ແຫຼະໃຫ້ເຮົານະ. ກະຢ່າລືມເດີ້ ຂ້ອຍຢ້ຳເດີ້ ສຳລັບທັອບປິງໃສ່ກະແລັມນີ້ແມ່ນຟຣີ ຟຣີຕະຫຼອດເດີ້. ຫຼືສຳລັບໃຜທີ່ຢາກກິນເປັນກະແລັມ ກະແລັມຕັກນີ້ກະໄດ້ຄືກັນເດີ້ ສາມາດເຮັດແບບກ່ອງໃຫຍ່ໆຈັ່ງຊີ້ແຫຼະ ເຮັດຄືແບບພວກເຮົາຫັ້ນແຫຼະ. ໂຕນີ້ນີ້ແມ່ນລາຄາຫົກກ້ອນ 45,000 ທີ່ມາເປັນກ່ອງໃຫຍ່ໆແບບນີ້ ພ້ອມກັບທັອບປິງແບບບໍ່ອັ້ນເລີຍ. ສຳລັບລົດຊາດຂອງກະແລັມນີ້ບໍ່ໃຫ້ເວົ້າເດີ້ ເພາະວ່າມັນແຊບອີ່ຫຼີ. ອາກາດຈັ່ງຊີ້ນີ້ເໝາະແກ່ການກິນກະແລັມສຸດໆ. ລືມບອກ ສຳລັບໃຜທີ່ຢາກສັ່ງກະແລັມໄປຈັດງານນອກສະຖານທີ່ນີ້ ຮ້ານເພິ່ນນີ້ກະຍັງຮັບງານນອກສະຖານທີ່ພ້ອມເດີ້. ໃຜສົນໃຈເອົາກະແລັມໄປລົງທີ່ງານຕ່າງໆນີ້ ສາມາດຕິດຕໍ່ເພິ່ນໄດ້ເດີ້. ຫຼືໃຜຢາກກິນຢູ່ຮ້ານເພິ່ນເລີຍນີ້ ສາມາດໄປໄດ້ ຮ້ານເພິ່ນເປີດທຸກມື້ ເລີ່ມຕັ້ງແຕ່ 10 ໂມງເຊົ້າຫາ 7 ໂມງແລງ. ຄວາມສຸກເທົ່າກັບສິ່ງທີ່ທ່ານມັກ. ກະຢ່າລືມໄປອຸດໜູນກະແລັມແຊບໆຈາກຮ້ານເພິ່ນເດີ້. ສຳລັບມື້ນີ້ໄປກ່ອນ ຂອບໃຈຫຼາຍໆ.